ໂອ້ ເປັນຮູບເປັນຮ່າງກັນແລ້ວ ເຮີ້ຍ ຈົນເມື່ອຍ ເຮີ້ຍ. ຄັນແມ່ນເຫຼັກນີ້ໜັກກວ່າເນາະ ອັນນີ້ມັນໂລ. ປ້າ ແດດຮ້ອນຂະໜາດມື້ນີ້. ເອົາກ້ານເດີ ເອົາກ້ານເຂົາເລີຍເດີ. ເດີ ເປັນຫຍັງ ບໍ່ ຢູ່ເບື້ອງນັ້ນພຸ້ນນະ ນ້ຳລ້າງມື ເອີ ເລີຍ ເປັນຫຍັງ. ໂອ້ຍ ເຮົາຖ່າຍຄລິບເຮົາກໍບໍ່ມີກໍໄດ້. ດຽວໆ ອູ້ຊ່ວຍເບິ່ງນັ້ນເດີ. ເອີ ເອົາ ລອດກາງ ລອດກາງກ່ອນ. ຕອນນີ້ກຳລັງຈອດຂອບປາຍເນາະ ສຳເລັດເນາະ. ເອົາເຫຼັກໃສ່ເລີຍ ແມ່ນແຫຼະ. ສຳເລັດໄປ. ລະວັງໄດ໋ ລະວັງໄດ໋. ເອົາ ຢ່າອັນນັ້ນເດີ ເອີ ດຽວກ່ອນ ລ້າງ ຮ້ອຍ ງາມບາດນີ້ ຄື ເໝືອນກັບມັນຫ້າມໃສ່ລົດ ຫ້າມໃສ່ລົດ ແລ້ວກໍແມ່ນໄດ້ໄປພຸ້ນແຫຼະມື້ອື່ນນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ. ພີ່ນ້ອງ ຄລິບນີ້ກໍເປັນຄລິບທີ່ພັດທະນາໝູ່ບ້ານພໍ່ຕົງຫຼວງເຮົາຄືເກົ່າພີ່ນ້ອງເນາະ. ມື້ນີ້ກໍໄດ້ໃຫ້ທາງພໍ່ເພິ່ນມາຊ່ວຍ ພວກສາລີນະ ເອີ ມັກຊິປົງໃຫ້ດອກ ກໍຖືວ່າໃຫ້ທາງຊ່ອງພໍ່ລູກເນາະ ກໍຖືວ່າໃຫ້ຈ້າງໃຫ້ເພິ່ນມື້ລະ 200,000 ກີບພີ່ນ້ອງເອີຍເນາະ. ກໍຖືວ່າເຄີຍເຮົານີ້ກໍຖືວ່າປະກອບສ່ວນຊ່ວຍກັນ ຄືວ່າໃນວຽກເຮົາເນາະນ້ອງເນາະ. ສ່ວນສາລີນີ້ກໍບໍ່ຢາກປານໃດລະດຽວນີ້ນະ. ນ້ອງລີ ຕຶບຈັກໜ້ອຍລະໄປມຸງອັນຫຼັງຄານຳເອື້ອຍນົກເດີ. ນ້ອງຮັກໄປ ນ້ອງຮັກໄປ ນ້ອງຮັກໄປໝູ່ ບໍ່ ນ້ອງກັບ ບັດນັ້ນກໍບອກເອື້ອຍນົກເດີ ແລ້ວອ້າຍຊິໄປວຽກພຸ້ນເດີ ໄປຍົກປະຕູເດີ. ນ້ອງລີ ເອີ ນ້ອງນົກ ຈັກໜ້ອຍລະນ້ອງພາອັນສາວລີ ຈຸແມ່ເຖົ້າມີ ຈຸສາວຕິກໄປມຸງເດີ. ລະນ້ອງໄປຖ່າຍຄລິບເດີ ເຈ້ຍລຸກໄປເດີ ບໍ່ຍາກດອກ ບໍ່ມີຍຸງມີຫຍັງດອກ. ອ້າຍຊິໄປເບິ່ງອັນນັ້ນພຸ້ນ ນັ້ນແຫຼະ ໄດ້ກໍເກັບພາບໄວ້ໝົດແລ້ວພີ່ນ້ອງ ເພາະພາບຄວາມຊົງຈຳເນາະ ເພາະວ່າມັນຜ່ານໄປແລ້ວ ມັນບໍ່ໄດ້ວ່າຊິມີ ບໍ່ໄດ້ວ່າຊິໄດ້ກັບຄືນຍ້ອນເວລາໃດ ມີແຕ່ວິດີໂອເທົ່ານັ້ນທີ່ຈະໄດ້ບັນທຶກເຫດການທຸກຢ່າງໄດ້ເນາະ. ໃນເຮືອນເຮົາກໍແມ່ຊ່າງກໍເລີ່ມດຳເນີນໄປເລື້ອຍໆເນາະ. ໄປ ມັນນີ້ ຈັ່ງຊັ້ນພີ່ນ້ອງເນາະ ໄປພົບກັນຢູ່ພຸ້ນລະ ປະຕູໂຄ້ງພຸ້ນພີ່ນ້ອງເນາະ. ຖືວ່າເດີນທາງມາຮອດພີ້ແລ້ວພີ່ນ້ອງ. ໂອ້ ຄ່າຊ່າງບໍ່ຮູ້ວ່າເທົ່າໃດ ແຕ່ເຄື່ອງມືນີ້ຖືກຢູ່ 5 ລ້ານປາຍກວ່າກີບແລ້ວພີ່ນ້ອງເອີຍ ເກືອບຮອດ 10,000 ບາດແລ້ວເດ້ ເພື່ອຊື້ເຫຼັກຊື້ທຸກຢ່າງເນາະ. ໂອ້ ກຳລັງຊິຍົກກັນແລ້ວເນາະ ມາຊິຍົກກັນແລ້ວພີ່ນ້ອງ ມາແຕ່ເຊົ້າພຸ້ນລະອັນນີ້ນະ. ໂອ້ ກິນເຂົ້າກັນແລ້ວເດີ. ໂອ້ ເປັນຮູບເປັນຮ່າງກັນແລ້ວ ເຮີ້ຍ ຈົນເມື່ອຍ. ມື້ນີ້ທາງພໍ່ແອກະກັບລູກຊາຍໄດ້ມາຮັບຈ້າງໃນການທີ່ວ່າຕັດໃບຕອງ ແລ້ວກໍເອົາເບ້ຍກ້ວຍເນາະ ທີ່ຈະປູກຂຶ້ນ ແລ້ວກໍຈະ ສ້າງເປັນບ້ານແບບດັ້ງເດີມ ພີ່ນ້ອງເອີຍ. ໂອ້ ອັນນີ້ກັນສະໜິມບໍ່ນີ້? ໂອ້ ລືມແປງ ພີ່ນ້ອງເອີຍ ລືມແປງໃສ່. ຫາຫ້ຳໄມ້ຈຸກກັນຢູ່. ແຫ້ງໜ້າດີເນາະ ແບບນີ້ເນາະ. ເຮົາເຮັດສະໄດຍົກນີ້ ຍົກໄປເລີຍບໍ່ນີ້? ຈັດການເລີຍ ພໍລະສອງຄົນແມ່ນບໍ່? ໂອ້ ໃສ່ນະ. ຂຶ້ນຈະຊົນ ເຊິ່ງຢືນຜູ້ໜຶ່ງ ໄມ້ຄ້ຳລຸ່ມຊ່ວຍ. ໂອ້ ຝັ່ງລະສີ່ ໂຄງເຫຼັກຂຶ້ນເລີຍ. ໂອ້ ຄັນແມ່ນເຫຼັກນີ້ໜັກກວ່າເນາະ ອັນນີ້ມັນໂລ. ເບິ່ງສະໜຶ່ງຄືວ່າແຍ່. ໂອ້ ໄມ້ນີ້ເຂົ້າໃນແທ້ເນາະ ປະຕູນີ້ເນາະ. ໂອ້ ແຍ່ໜ້ອຍໜຶ່ງເນາະ ນີ້ເຂົ້າໂພດເນາະ. ຢູ່ທາງນອກເບິ່ງຄືວ່າ ຈັ່ງໜຶ່ງພີ່ນ້ອງເອີຍ. ໄດ້ແລ້ວແຫຼະເນາະ ເອົາແບບທຳມະຊາດເລີຍ. ໃຫ້ຫຼານຊ່ວຍໜ້ອຍລະບອກເດີ. ພໍແລ້ວ ມາທຳແດດ ມາທຳແດດ. ໄປ ໄປເລີຍ. ປ້າ ແດດຮ້ອນຂະໜາດມື້ນີ້. ຕອນແຕ່ແລ່ນໄປຊ່ວຍນຳຜູ້ໜຶ່ງເດ້ນີ້ນະເນາະ. ຊ່ວຍນຳບໍ່? ຂຶ້ນ ບຸນ ຂຶ້ນມາ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ແມ່ນແຮງບັກດອນກັບຜູ້ເຕ້ຍ ເອົາບັກບຸນຈົ່ງມາຍົກພີ້ ໄປ. ແມ່ນຫວາ ຈັບສູດໃສ່ຊິ ຕົ້ນ ສູງຈົ່ງມາຍົກພີ້ ໂຕເຕ້ຍໆນີ້ນະ. ເອົາຂຶ້ນລະຊົນໜຶ່ງ. ເອີ ຂຶ້ນຊົນ ລັກນີ້ ຂ້ອຍເອົາໄປກ່ອນ. ເຮັດບໍ່ໃຫ້ຕົກວ່າ ກັບເຫຍ ມັນຕ້ອງຫຍ້າຕົວນີ້ເນາະ. ເອົາໄປກ່ອນບໍ່? ເອີ ເອົາໄປກ່ອນ. ນີ້ເຂົ້ານັ້ນເລີຍ. ໂອ້ ຄືຊັ້ນ. ເອົາກ້ານເດີ ເອົາກ້ານເຂົາເລີຍເດີ. ດຽວ ເຂົ້າກ້ານກ່ອນເດີ. ຕົວນີ້ ຊິບໍ່ງ່າຍ ຊິບອກວ່າ ບໍ່ເປັນຫຍັງດອກ ດີໆເດີ. ຕົວເດີ ເອີ ເຮັດບໍ່? ເອົາໄມ້ຢູ່ຊ່ວຍເດີ ໄມ້ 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 ໄມ້. ເອົາ ໜຶ່ງ ສອງ. ໄມ້ຂຶ້ນມາແລ້ວວະ. ນີ້ໆ ນີ້. ຢູ່ພຸ້ນເລີຍ. ງ່າຍບຶກນັ້ນເນາະ. ຮະ ບຶກນັ້ນຫົວ. ງ່າຍດອກ ບໍ່ງ່າຍດອກ ດຶງໂລດ ດຶງໂລດ. ນະ ເດີ ເປັນຫຍັງ. ບໍ່ ຢູ່ເບື້ອງນັ້ນພຸ້ນເນາະ. ນຳ ນຳ ລ້າງ ລ້າງມື ເອີ ເລີຍ ເປັນຫຍັງ. ໂອ້ຍ ເຮົາຖ່າຍຄລິບເຮົາກໍບໍ່ມີກໍໄດ້. ດຽວໆ ອູ້ຊ່ວງນັ້ນເດ້. ເອີ ເອົາ ລອດກາງ ລອດກາງກ່ອນ. ເອີ ບໍ່ທັນນະ ເອົາ ຍັບໄປ. ເອີ ໄປນີ້ ໂອເຄ ຮຽບຮ້ອຍເນາະ. ປ້າ ເຮັດຈັ່ງໃດວະ ຄືວ່າທາງທະລຸມສູງເນາະ. ເອີ ໄດ້ຍົກຂຶ້ນເອົາ ທາງນີ້ມັນຕ່ຳ. ເອົາຍົກຂຶ້ນ ເອົາຫຍັງຫ້ອງຂຶ້ນ. ເອີ ຍັບໄປ ຍັບໄປ ຍັບໄປ. ເທ່ບໍ່? ຕື່ມ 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 ຢຸດ. ໄດ້ແລ້ວບໍ່? ກັບຄືນຕົວໜຶ່ງບໍ່? ກັບຄືນຕົວໜຶ່ງ. ໄດ້ແລ້ວ ໄດ້ແລ້ວ. ອັນຍັງຫ້ອງໃຫ້ເນາະ ປ້າເນາະ. ເຮົາຕ້ອງເອົາຊອກ ເອົາໄມ້ຕົວມັນແຂງໆ ເນາະ ຫ້ອງຫັ້ນເນາະ. ເອີ ເຫຼັກຫ້ອງເລີຍ. ເອີ ເນາະ ຍ້ອນກໍໄປຍ້ອນແທ້ໃໝ່ເນາະ. ເຮີ້ຍ ຈະບອກວ່າ ເຮີ້ຍ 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 ເຮົາຊິໄປຂວາງ ຂວາງມຶງຢູ່ບໍ່ເນາະ. ອໍ ບໍ່ເຮີ້ງ. ເຮີ້ຍ ຕົວນີ້ ຕົວນີ້ ເອົາຕົວຂາດຽວ ພໍບໍ່ ບໍ່ພໍລະຕັນເລີຍ. ບໍ່ມີຕົວເຊັດຕົວເລືອດເລີຍເນາະ. ຮະ? ບໍ່ມີຕົວເຊັດເລີຍເນາະ. ເອີ. ຢູ່ກັບອັນດັບເດ້ເນາະ ຂອງເຂົານີ້ເນາະ. ດຽວພໍດີເລີຍ ໃນຊ່າງປະສົມ ໃນຊ່າງພໍດີ ໃນຊ່າງອັນນັ້ນນະ. ໃນ ບໍ່ໄດ້ເດ້. ໄດ້ເລີຍ ມັນບໍ່ແປງເນາະ ເນາະ ກ້ານີ້ບໍ່ໄດ້ ເອີ ຫ້ອງຫັ້ນນີ້. ໂອ້ ຍັງ ຍັງ ຂຶ້ນຕື່ມໜ້ອຍໜຶ່ງ. ເອີ ຂຶ້ນໄດ້ບໍ່? ຍັງຫຼາຍບໍ່? ປ້າ ເອົາ ເອົາໄມ້ເອົາບໍ່? ຫື ເອົາໄມ້ຢູ່ເທິງບໍ່? ໄມ້ ມັນມີໄມ້ແຂງເດ້. ໄມ້ກໍໄດ້ ມັນບໍ່ຖືກຄົນ. ເອີ ແມ່ນແຫຼະ ເພາະມັນຈະໄດ້ຮັບແຮງອັນນັ້ນໄດ້ກວ່ານີ້. ຕົວນັ້ນຫັ້ນນະ. ເອີ ໄມ້ຈຸດນີ້ກໍໄດ້ນະ ໄມ້ມັນຫຍັງນີ້ ໄມ້ເປື່ອຍແມ່ນບໍ່? ເອີ ໄມ້ເປື່ອຍມັນຖືກແດດ ບໍ່ຖືກຝົນກໍຄົນທົນແຫຼະເນາະ. ຖ້າມັນຂຶ້ນນີ້ພໍດີບໍ່? ພໍດີ ແຂງ ແຂງຂຶ້ນນະ. ເອີ ປະມານນັ້ນ ມັນຄືຕົ້ນໄມ້ເຂົາຕິ. ໄມ້ນີ້ເອົາໃສ່ລົດ ເປັນໄມ້ລວມເຮົານີ້ແຫຼະ. ບໍ່ຕັດ ບໍ່ຕັດນິດດຽວນະ. ໄມ້ລວມເຮົານີ້ແຫຼະ ໃສ່ລົດ. ເອົາ 30 ເຊັນ. ເອົາສອງອັນເລີຍເດ້ເນາະ. ອັນດຽວ ອັນດຽວ. ເຫັນຢູ່ຈັກ ເອີ. ເປັນຫຍັງ? ຄືວ່າຕອນນີ້ກຳລັງເຊື່ອມພີ່ນ້ອງເນາະ ຈອດຕິດ ຈອດຕິດ. ໂອ້ ເຄື່ອງປັ່ນໄຟນີ້ສຸດຍອດພີ່ນ້ອງເອີຍ. ຂະໜາດໄຟບັງແຮງຍັງກິນໄດ້ເນາະ. ອັນນີ້ກໍເອົາປາຍມາແລ້ວພີ່ນ້ອງເອີຍ. ອັນນີ້ໃສ່ປາຍຕົວນີ້ເນາະ ເຮັດຂອບໃສ່ນີ້. ຕອນນີ້ກຳລັງຈອດຂອບປາຍເນາະ. ທາງພຸ້ນກະສຳເລັດໄປອີກສ່ວນໜຶ່ງແລ້ວ. ເອົາ ຖືວ່າເນາະທ່ານຜູ້ຊົມ ແລະ ແລ້ວກໍຄ່ອຍຄ່ຳຍາມແລງ ຫຼັງຈາກທີ່ພາລະກິດຫຼາຍຢ່າງເນາະ ສ່ວນເຂີຍນັ້ນກໍໄປຕັດໃບຕອງມາມຸງເນາະ. ດຽວໄດ້ເບິ່ງທາງຊ່ອງນົກນ້ອຍບ້ານນາ ແລ້ວກໍທາງຈ້າງພີ່ນ້ອງ ມື້ນີ້ຈ້າງສອງແຮງງານເນາະ ມາກົ່ນເອົາເງົາ ເພິ່ນເອີ້ນກົກກ້ວຍເນາະ ກົກກ້ວຍທີ່ເປັນກົກກ້ວຍປ່າເຮົາມາປູກພີ່ນ້ອງເອີຍເນາະ. ແລະຕອນນີ້ຕອນແລງມາເບິ່ງແລ້ວບໍ່ມີຂອງຢູ່ຂອງກິນ ບ່າວບຸນນຳກໍຊິໄດ້ໄປອອກຕະຫຼາດພີ່ນ້ອງເນາະ ອອກຕະຫຼາດຊື້ປາດຸກ ຊື້ປາມາກິນແລງກັນພີ່ນ້ອງເອີຍເນາະ. ໂອ້ ອ້າຍບຸນຫຼອດຢູ່ໃນແລ້ວກັບລູກມຸກພີ່ນ້ອງເອີຍ. ໂດຍ ມາລູກ ເອີຍ ນີ້ໄດ້ບໍ່ລູກ? ໂອເຄ ຂອບໃຈລູກ ໃສ່ສາກເນາະ. ຈັ່ງຊັ້ນ ເອົາຕິກມາເດີ ນີ້. ໂອ້ ມື້ນີ້ສາວຕິກ ເອັກເທັງ ເອສບຣີງາມ. ໄດ້ອີ່ພໍ່ເປີດນີ້ກໍລູກ ໂອເຄ. ເລີ່ມເຢັນລະບາດນີ້ເນາະ ເອົາເປີດແອໃຫ້ ໂອເຄ ຖ້າຕິກມັນກັນເນາະ. ແມ່ເຖົ້າມີກໍເລີ່ມກິນເຂົ້າກິນນ້ຳລະ. ແມ່ນ ແມ່ໂຕ ແມ່ໂຕເທັງ ເອເທັງ ບໍ່ແມ່ນເອເທັງ ເອສບຣີ ເອສບຣີນະລູກເນາະ. ມັນມີ ນ້ອງ ເອີ ບໍ່ໄດ້ໜຶ້ງເຂົ້າເທື່ອ. ໂອ້ຍ ຈະໄປລະພຸ້ນແຫຼະ. ຮະ? ເອີ ແອບເຂົ້າເອົາໄປຫອມນີ້. ອ້າວ ບໍ່ ໄປພຸ້ນລາວ ປ້າເນາະ ແທ້ຈິງເສຍເວລາຊະກ່ອນ ໄປກໍໄປຂີ່ລົດລາກລົດນະ. ໜຶ້ງເຂົ້າພີ້ເລີຍກໍແລ້ວນ້ອງນະ ໜຶ້ງເຂົ້າແລ້ວພວກອ້າຍຈະເອົາປາຂຶ້ນໄປໄວ້ເທິງ ແລ້ວເຂົາອີຕິກເອົາຂອງກິນລົງມາ ແລ້ວນ້ອງກໍ ຫຼັງຈາກເຂົາອີຕິກລົງມາແລ້ວ ນ້ອງກໍເອົາເຂົ້າຂຶ້ນໄປຫາອ້າຍແລ້ວ. ໄປກໍ ເອີ ໄປ ອ້າຍບຸນມີ ເຮົາຕ້ອງແບ່ງເວລາກັນເດ້. ໄປນຳກັນ ໄປກໍໄປລະລາ ຊື້ປາກໍອ້າຍເປັນຄົນຊື້ເນາະ. ໂອເຄ ບາຍບາຍ ແລ້ວເຈີກັນລູກ. ມີດລາວ ບ່າວຈັນປະຢູ່ຕູບລາວກໍ ເອີ ເທິງຫັ້ນນະ. ເອີ ມາໄປເອົາ. ເອົາໄດ້ອີກນົກຕົກດຽວ. ຫາໜຶ້ງເຂົ້າເນາະ ຫາໜຶ້ງເຂົ້າ. ພໍໄປມັນກໍໄປເສຍເວລາໃສ່ເຮົາ ຖ້າເຮົາໄປ ບໍ່ໄດ້ໜຶ້ງເຂົ້າເນາະ. ເອົາ ຖ້າເຮົາອອກຕະຫຼາດໄປຊື້ຂອງກິນ ໄປຊອກເບິ່ງ ຄັນມີຊີ້ນໝູກໍເອົາຊີ້ນໝູເນາະ. ຖ້າບໍ່ມີຊີ້ນໝູແລ້ວເອົາຊີ້ນຫຍັງຫວາ? ເອົາຊີ້ນຄວາຍກໍໄດ້. ຊີ້ນຄວາຍ ຄັນບໍ່ມີຊີ້ນຄວາຍເດ? ຊີ້ນຄວາຍກໍ ເອົາເປັດ ຄັນບໍ່ມີເປັດເດ? ພີ່ນ້ອງ ມາແວ່ເບິ່ງປະຕູໜ້ອຍໜຶ່ງກ່ອນເນາະ ຮອດຂັ້ນຕອນໃດລະ. ສາວຕິກມຸງໝົດແລ້ວເນາະ? ນ້ອງມຸງແຕ່ອັນດຽວ. ເອີ ແລ້ວລູກມຸກຢູ່ນຳຜູ້ໃດ? ຢູ່ນຳນ້ອງ. ໂອ້ ຢູ່ນຳກັນເລີຍ. ມື້ອື່ນມື້ຮືເລີ່ມສະແດງແລ້ວເດ້ ຄົນເລີ່ມຊິເຂົ້າມາທ່ຽວເບິ່ງເຮົາລະ. ພໍດີມື້ນີ້ກະທຸກຄົນມີສ່ວນຮ່ວມນຳກັນເດ້ພີ່ນ້ອງເອີຍເນາະ. ຮອດໃສແລ້ວນີ້ນະ ບ່າວບຸນນຳກໍແລ່ນໄປເບິ່ງອັນໄຖສວນເດ້ພີ່ນ້ອງເອີຍ. ເອົາ ຫຼາຍວຽກ ປົບໄປປົບມາເລີຍພີ່ນ້ອງມື້ນີ້ເນາະ. ລົດກໍໃຫ້ໄປ. ບໍ່ລອດກໍຢາກຂີ່ລົດ ບໍ່ໄດ້ຂີ່ລົດຈັກເທື່ອເລີຍມື້ນີ້ນະ. ກໍໄດ້ຂີ່ນີ້. ລູກຢືນນີ້ຖ້າອີ່ພໍ່ເດີ ພໍ່ມີ. ໂອ້ ເລີ່ມມຸງແລ້ວ. ອັນນີ້ເປັນປະຕູໂຄ້ງເນາະ ປະຕູທາງລົດເຂົ້າ. ເພິ່ນຖາມ ໂອ້ ມຸງແລ້ວເນາະ ເລີ່ມມຸງແລ້ວ. ເລີ່ມງາມແລ້ວເດ້ ນີ້ພີ່ນ້ອງເອີຍ ເລີ່ມງາມແລ້ວ ເລີ່ມງາມແລ້ວ. ໂອ້ ມີອົກຊີພ້ອມ. ໂອ້ ເຄື່ອງອັນນັ້ນລະຈອດເລີຍແມ່ນບໍ່? ຕອນນີ້ຊ່າງຢູ່ກັບຕົວເລີຍພີ່ນ້ອງເອີຍ. ນັ້ນພີ່ນ້ອງເນາະ ອັນນີ້ເປັນປ້າຍ ປ້າຍທີ່ພວກເຮົາຈະນັ້ນຍິງນັອດໃສ່ເລີຍພີ່ນ້ອງເນາະ. ຕອນນີ້ເຮົາກໍໄດ້ມາຮອດນີ້ແຫຼະພີ່ນ້ອງເອີຍເນາະ. ຮັລໂຫຼ ເອົາ ໄປພຸ້ນໝົດລະ. ໄປ ໃຫ້ເພິ່ນລອດເຂົ້າໄປ ເບິ່ງປ່າມີປ່າຫຍັງແດ່ ປ່າຫຍັງແດ່ເນາະ. ຖືວ່າ ບໍ່ມີປ່າຫຍັງເລີຍ. ໂອ້ ບໍ່ມີ. ເຮີໆ ບໍ່ມີ. ປາດຸກນະ ປາກະສັງເດ້ ນີ້. ໄປ ມາກັນລູກ ເຂົ້າໄປເອົາຫຍັງໄປ ໄປເອົາ ໄດ້ມາແລ້ວ ໄປ ຕິກເອີຍ ໄປເລືອກເອົາໄປ. ປາດຸກເອົາບໍ່? ຍັງຈະປະມານຈັກໂລນະ? ເຮັດຈັ່ງໃດລູກ ອັນນັ້ນນະ ເຮົາເອົາປາດຸກໄປກິນເອົາບໍ່? ເອົາເຂົ້າຈັກ 2 ໂລກໍໄດ້ແລ້ວ ເອົາໄປຫຼາຍແລ້ວມັນຊິຕາຍເນາະ ເອົາ 2 ໂລກ່ອນ. ເອົາຂະໜົມໄປລູກ ໄປ ລູກໄປເອົາຂະໜົມໄປ. ນັ້ນແຫຼະພີ່ນ້ອງເອີຍເນາະ. ເອົາຂະໜົມແລ້ວແມ່ນບໍ່? ນີ້ ຕິກເດ້ ເອົາລະ. ແລ້ວນ້ອງບໍ່ເອົາ ນ້ອງບໍ່ເອົາ. ນ້ອງເອົາຕັບໄກ່. ໂອ້ ອັນນີ້ມັນຂອງອັນຜູ້ເພິ່ນມາຊ່ວຍນີ້ເກາະ. ປາດຸກ 3 ໂລ. ຂະໜົມ 5,000. ຍັງສາວຕິກ ຈະໄດ້ໄປຊອກປາກ່ອນ ໄປປີ້ງປາກິນແລງ ເພາະວ່າສະຫຼຸບໃນຊ່າງເພິ່ນເຮັດປະຕູໂຂງ ຢູ່ທາງປະເທດໄທເພິ່ນວ່າປະຕູໂຂງນີ້ຈະເປັນວັດ ພີ່ນ້ອງເອີຍ. ຢູ່ລາວເຮົານີ້ວັດກໍແມ່ນປະຕູໂຂງ ເຮັດປະຕູເຂົ້າຄ້າຍທະຫານກໍປະຕູໂຂງ ເຂົ້າຄ້າຍຕຳຫຼວດກໍປະຕູໂຂງ ເຂົ້າບ້ານກໍປະຕູໂຂງ ພີ່ນ້ອງເອີຍເນາະ. ເອົາເລີຍ ລອງຊີມດູ ແຊບບໍ່? ບອກເລີຍດອກ. ຮະ? ເອົາອີກແລ້ວ. ອັນໃດເກາະ? ຂະໜົມໝໍ້ອາມີ ເພີດໆ ໝົດແລ້ວ. ໄປເອົາອັນໜຶ່ງ ເອົາເບີ L ເດີ. XL ຕິ ໃຫຍ່ນີ້ນະ ເບີ L ຕົວແຮງນີ້. ອຸ້ຍ ອ້າຍບຸນຫຼອດ ໂອ້ ງາມແລ້ວນີ້. ແຮມເບິນເຢີຕະເງິນນີ້ເທື່ອ. ວະ ໂອ້ ໂດຍ ໂດຍ ໂດຍ. ບັດໃກ້ຈະໃກ້ແວ່ດຽວອຳ. ສະເພາະກັນເດືອນລະ 223,000. ໂອເຄ ຢູ່ນະຄອນໃນສ້າງບັດຄືກັນ. ບັດຊິບວກສຳບຣອມເບຍພ້ອມ. ຖືກນຳ 223,000. 223,000. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ຫາ. ອຸ້ຍ ລູກໃຜເປັນຈັ່ງໃດ ຫົວໂລ້ນກະດໍ. ເດືອນປາຍເນາະ. ນີ້ ອັນນີ້ກໍເປັນຈ້ອງເປັນລູກໃຜລະເດ້ພີ່ນ້ອງເອີຍ ນີ້ ອາຈາເນາະ. ຖືວ່າຫຼາຍຄົນອາດຈະເຫັນເນາະ ທີ່ບ່າວບຸນນຳໄດ້ຕັດສາຍແຮ່ຢູ່ໃນລົດພີ່ນ້ອງເອີຍເນາະ. ຕຸ້ຍຂະໜາດແລ້ວ ງາມໆເນາະ. ເກີດວັນດີທີ່ສຸດພີ່ນ້ອງເອີຍເນາະ ວັນມາຄະບູຊາເດ້ພີ່ນ້ອງເກີດເນາະ. ຈັ່ງຊັ້ນແຫຼະ ໄປລູກ ຂຶ້ນລົດເດີ ບັດມາຊິມາແວະເອົາເຄື່ອງນຳ. ໂດຍ ໂດຍ ປານີ້ກໍໄດ້ ບັດມາຊິມາແວະເອົາ. ຍັງຊິໄດ້ໄປເອົາປາກະສັງພີ່ນ້ອງໄປປີ້ງຊຸມໃນສ້າງ. ດຶງເລີຍລູກ ດຶງເລີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ແລ້ວໆ ຄ່ອຍຄ່ຳຍາມແລງ ອງພໍ່ລູກກໍໄດ້ກັບກັນເນາະ. ບ່າວບຸນນຳກໍຈະໄດ້ຈ່າຍເງິນເພິ່ນ ພໍດີເພິ່ນກັບກ່ອນແລ້ວພີ່ນ້ອງເອີຍເນາະ. ອໍ ໂທ້ ໄດ້ແມ່ນຫຍັງນະພີ່ນ້ອງເອີຍ. ໂອ້ ໄດ້ຢາແມ່ນຫຍັງນີ້? ຢາແມ່ນຫຍັງ? ຜັກເນົ່າ. ຜັກເນົ່າ. ເນົ່າເຈົ້າ. ໂອ້ ໄປຫຼົກໝົດ ມັນກໍໝົດ. ໂອ້ ໂອ້ ຍັງມີຫຼາຍ ຍັງຫຼາຍນີ້ ຍັງຫຼາຍ. ໂອ້ ລູກ ຍັງມັນ ອໍ ຂອບໃຈລູກ. ຄົນລະ 200,000 ແມ່ນບໍ່? ເຈົ້າ ເຈົ້າ ເຈົ້າ. ຂອບໃຈ ຂອບໃຈພໍ່ຄືກັນ. ເຈົ້າ ເຈົ້າ ເຈົ້າ. ບໍ່ ລືມປາດຸກແທ້ວ່າ ລືມປາດຸກ ຊື້ໄວ້ຢູ່ຮ້ານນັ້ນ ລືມ. ໂອ້ຍ ເອົາມັນຍ່າງໄດ້ນະ. ຮະ ກໍຍ່າງກໍຍອມ. ເຈົ້າ ເຈົ້າ ເຈົ້າ. ເບິດເອົາມາກລຸຍ. ໂອ້ ກ່ອນກໍມາເມືອເຄື່ອງຢູ່. ລຸບທຶນ ລຸບທຶນສຸດເລີຍສະກີ້. 20 ປາຍນີ້ບໍ່ເຢງ. 20 ປາຍ 20 ປາຍ. ລຳດາປະຊຶມເທື່ອເດ້. ລຳດາ ລຳດາທັນປະຊຶມ. ປານນີ້ແຫຼະ ຢ່າງເຈວປະຊຶມເດ້. ລັກ ປະຣຽງເບິດກຳໄລ ປະຣຽງ. ເອີຍ ເອົາອີກກ່ອນ. ແຕ່ວຽກເບິນລັນມາກ. ເອີຍ ກ່ອນ ມືຂໍປະລິນຍາມືກ່ອນ. ອັນນັ້ນນີ້ແຫຼະ. ເຈົ້າ ເຈົ້າ ເຈົ້າ. ລືມລູກ ລືມຢູ່ຫັ້ນ. ໂອ້ ພີ່ນ້ອງ ພາກັນລືມປາດຸກແທ້ວ່າ. ປ້າ ເບິ່ງໃຫ້ເຄີຍໄລ່ແລ່ນໄປເອົາເນາະ. ຕາຍ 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 ຊື້ໄວ້ແລ້ວ ຫຼາຍອັນໂພດພີ່ນ້ອງ ເຄື່ອງ. ໃນຊ່າງເຮົາກໍແລ້ວແລ້ວບໍ່ນີ້? ແລ້ວແລ້ວບໍ່? ໂອ້ ຕິດປາຍລະພີ່ນ້ອງເອີຍເນາະ. ລົງອີກຫາເພິ່ນໜຶ່ງເດີ. ປ້າ ເຮົາລືມແທ້ກໍຍາເນາະ ພີ່ນ້ອງເອີຍ ລືມ. ອັນນີ້ມີແຕ່ປານັ້ນ ລືມປາດຸກ. ສຳເລັດກັນ ສຳເລັດເນາະ. ແມ່ນແຫຼະ. ງາມລະອຽດຈົບງາມພີ່ນ້ອງເອີຍ. ຮະ ໄດ້ກໍ ແຈ້ງເຮືອນ ແຈ້ງເຮືອນ ເອົາຢູ່ນີ້ແຫຼະ ເອົາຢູ່ເທິງ ເອົາກະແຈນະ ເອົາຢູ່ ເອົາຂຶ້ນໄປພຸ້ນເລີຍເນາະ ໄປຄົວກິນພຸ້ນເລີຍ ກິນເຂົ້າກິນນ້ຳຢູ່ເທິງຫັ້ນ ພໍດີຮ້ານໄຟໜຶ້ງເຂົ້າແລ້ວແຫຼະ ນີ້ພີ່ນ້ອງເອີຍເນາະ. ສຳເລັດໄປ. ເປັນຮູບເປັນຮ່າງ ເປັນຮູບເປັນຮ່າງລະພີ່ນ້ອງເອີຍ. ໄປຈອດເດີ ໄປກິນເຂົ້າອີກເດີກ່ອນ ກໍຈະຄ່ອຍກັບ. ໂອ້ ໄປຊື້ປາກະຊັງກໍຍັງເຫຼືອແຕ່ສາມໂຕ ໝົດແລ້ວທົ່ວທີບ ໄດ້ໄປໄດ້ນຳຢູ່ນາກອງພຸ້ນນະ. ໄດ້ລົງແມ່ນ ຫາຍຫົວຜົມນັ້ງ. ເອົາ ຄັນໄດ້ລົງຂຶ້ນລົດເລີຍ ເອົາຂຶ້ນໄປຕັ້ງຫຼັກຢູ່ພຸ້ນບັດນີ້. ສຳເລັດໄປ. ລະວັງໄດ໋ ລະວັງໄດ໋. ເອົາ ຢ່າອັນນັ້ນເດີ ເອີ ໄດ້ກ່ອນ ລ້າງຊ້າຍ 100 ງາມບາດນີ້ ຄືມາແລ້ວເດ້ບາດນີ້ເນາະ. ລົດຕູ້ສູງນີ້ ລົດສ່ຳເຮົານີ້ລົດໄດ້ເນາະ ແຕ່ລົດຕູ້ນີ້ຂຶ້ນໄດ້ບໍ່ຫື? ໄດ້ ໄດ້ ໄດ້ເນາະ ບໍ່ດາດດອກເນາະ ມັນກໍສູງເຕີບແລ້ວແຫຼະ. ປາດໂທ້ ພີ່ນ້ອງ ງາມເນາະ. ໄປກິນເຂົ້າຢູ່ເທິງພຸ້ນ. ເຂົ້ານັ້ນນີ້ ພີ່ນ້ອງ ດຽວມາເບິ່ງ. ໂອ້ ທາງນີ້ແມ່ນພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ສຸດຍອດ ງາມຫຼາຍ ງາມຫຼາຍ. ຍັງເຮັດປະຕູອັດບາດນີ້ເນາະ ປິດເປີດ ສຳເລັດຜົນກັນໄປ. ອັນໃດລູກ? ຄົນໂທ. ຊັ້ນໆ ພີ່ນ້ອງເນາະ ພົບກັນຕອນຕໍ່ໄປ. ພີ່ນ້ອງເອີຍ ແລ້ວເຮົາກໍຂຶ້ນມາເຮືອນເທິງພີ່ເນາະ. ໂອ້ ຍັງຊິຈອດອັນປາຍນັ້ນເດ້ພີ່ນ້ອງເອີຍ. ແມ່ຊ່າງເພິ່ນກໍມາພີ້ ບໍ່ຮູ້ວ່າຄ່າຊ່າງເພິ່ນຈະເອົານຳເທົ່າໃດມື້ນີ້ເນາະ. ເພາະວ່າຄ່າເຄື່ອງອັນຖືກຢູ່ 5,150,000 ກີບ ພີ່ນ້ອງເອີຍເນາະ. ເອົ້າ ອັນນີ້ຄືວ່າເຮືອ ບໍ່ໄດ້ໃຊ້ເຮືອ ມັນບໍ່ມີຫຍັງ. ໂອ້ ຮອບຂ້າງມັນນະ. ພໍດີເອົາໄປຂ້າງຫຼັງ ຂ້າງນັ້ນແຫຼະ. ພໍດີເຄື່ອງໂຊລາ ແຜ່ນໂຊລາບໍ່ຄົບພີ່ນ້ອງເອີຍ. ບໍ່ພໍເນາະ. ເຂົ້ານອກຂຶ້ນມາແລ້ວ. ເອົາ ກຽມເບິ່ງ ດັງໄຟ ດັງໄຟ ກຽມປີ້ງປາກັນເນາະ. ແລ້ວກໍມາເບິ່ງ ເພາະວ່າຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ. ຈະໄດ້ເຮັດເສົານະຫັ້ນ ແລ້ວກໍຄ່ອຍວ່າກັນຕໍ່ໄປເນາະ. ຂາວແລ້ວເດ້ ເຈົ້າຜົມຍາວກໍງາມແຫຼະ. ປ້າຫັ້ນນັ້ນ ເຮົາເຄີຍໄປເອົາແລ້ວເດີ. ພວກອີຫຼີໄປເອົາລະ ອ້າຍເຄີຍໄປເອົາລະ. ນີ້ພີ່ນ້ອງ ຈັ່ງຊັ້ນເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າຕອນນີ້ກໍຖືວ່າສຳເລັດກັນໄປປາຍເນາະ ໃນການຈອດປາຍກັນພີ່ນ້ອງເອີຍ. ມື້ນີ້ມັນຫ້າມໃສ່ລົດ ຫ້າມໃສ່ລົດ ແລ້ວກໍແມ່ນໄດ້ໄປພຸ້ນແຫຼະມື້ອື່ນນີ້. ຍົກຂຶ້ນຕອນຫຼາຍຄົນນີ້ເລີຍເນາະ. ສຳເລັດກັນໄປພີ່ນ້ອງເອີຍ. ລວມຄ່າຊ່າງເອົານຳເທົ່າໃດ? ອ້າວ ຄ່າຊ່າງເອົານຳເທົ່າໃດ? ຊິໄດ້ ຮະ? ໂອນເຂົ້າບັນຊີເລີຍເນາະ. ໄດ້ເດີ ປະມານເທົ່າໃດ? ທາງນີ້ກໍຊິຈັບນີ້ ບໍ່ຈັບຕິ ຈັບຫວາ? ອໍ ຈັບຂອບ ຂອບລົງ. ສວຍງາມໜ້ອຍໜຶ່ງເດ້ ອັນນີ້ເນາະ. ບໍ່ອອກ ບໍ່ອອກ. ພີ່ນ້ອງເອີຍ ແລ້ວໆເນາະ ມື້ວານນີ້ກໍບໍ່ໄດ້ປິດຄລິບເດ້ພີ່ນ້ອງເອີຍເນາະ ກໍຖືວ່າຫຼາຍວຽກເນາະ ພາກັນກິນເຂົ້າສາມັກຄີກັບນາຍຊ່າງ ດີອົກດີໃຈທີ່ສຳເລັດຜົນພີ່ນ້ອງເອີຍເນາະ. ອັນນີ້ປ້າຍທີ່ພວກເຮົາຈະໄດ້ໄປຕິດເນາະ. ມື້ເຊົ້ານີ້ກໍໄດ້ປະສານທາງເມືອງ ທາງແຂວງ ແລ້ວກໍທາງບ້ານເປັນທີ່ຮຽບຮ້ອຍເນາະ ເພິ່ນກໍອະນຸຍາດໃຫ້ພວກເຮົາຕິດເປັນທາງການໃນມື້ນີ້ເນາະພີ່ນ້ອງເນາະ. ອັນນີ້ເປັນປ້າຍສີບອກ ກໍຖືວ່າມື້ອື່ນກໍຖືວ່າເລີ່ມໃຫ້ທຸກຄົນຮັບຊົມໄດ້ເນາະ. ແຕ່ວ່າມື້ນີ້ຈະເປັນການທີ່ວ່າປັກປ້າຍຂຶ້ນເອົາມື້ເອົາຍາມພີ່ນ້ອງເອີຍເນາະ. ແລ້ວກໍມື້ອື່ນໄດ້ພົບກັນພີ່ນ້ອງເອີຍ ວ່າຈະມີແຂກມາຢ້ຽມຈັກຄົນຈັກທ່ານເນາະພີ່ນ້ອງເນາະ. ເຮົາໄປເບິ່ງນຳກັນພີ່ນ້ອງເອີຍ. ກໍຖືວ່າໝົດຢູ່ 7 ລ້ານປາຍພີ່ນ້ອງເອີຍ ໝື່ນປາຍກວ່າບາດເນາະ. ໂທ້ ພີ່ນ້ອງ ກໍຖືວ່າຄ່າເຄື່ອງເນາະ ຄ່າເຄື່ອງກໍຖືກຢູ່ 5,150,000 ຄ່າຊ່າງເພິ່ນເອົາ 2,500,000 ພີ່ນ້ອງເອີຍ. ຫ້າ ຫົກ ເຈັດ 7,650,000 ກີບພີ່ນ້ອງເອີຍເນາະ. ຖືວ່າຖືກໝື່ນປາຍກວ່າບາດພີ່ນ້ອງເອີຍເນາະ ປະມານ 11,000 ກວ່າບາດພີ່ນ້ອງເນາະ. ກໍຖືວ່າສຳເລັດໄປ ເປັນການທີ່ວ່າຈົກເງິນຈົກຄຳຂອງບ່າວບຸນນຳ ແລະ ສາວນົກນີ້ແຫຼະພີ່ນ້ອງເອີຍ. ເງິນນັ້ນກໍບໍ່ແມ່ນເງິນອື່ນອີກພີ່ນ້ອງເອີຍເນາະ ເປັນເງິນທີ່ໄດ້ໄປຢືມເນາະ ມາສ້າງບ້ານສ້າງເຮືອນລະພີ່ນ້ອງເອີຍ. ໂອ້ໂທ້ ເອົາໄປເອົາມາຊິບໍ່ໄດ້ສ້າງເຮືອນຊ້ຳພີ່ນ້ອງ. ກໍຖືວ່າເອົາມາສ້າງບ້ານພໍ່ຕົງເຫຼືອງກ່ອນພີ່ນ້ອງເອີຍເນາະ. ຢູ່ເທິງພຸ້ນກໍ 9 ລ້ານປາຍ ເກືອບຮອດ 20,000 ປັບເນາະ ແລ້ວກໍຈ້າງຄ່າຊ່າງ ຈ້າງອີ່ຫຍັງຕ່າງ ໂອ້ ພີ່ນ້ອງ ຫຼາຍຢ່າງເນາະ ກໍຄ່ອຍພັດທະນາໄປແຫຼະພີ່ນ້ອງເອີຍເນາະ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.